ອັນນີ້ຄືໃບຢາສູບ. ເຮົາມາໃນຊ່ວງນີ້ກໍຊິເຫັນຊາວບ້ານເຂົາເຈົ້າເກັບມາຕາກແຫ້ງແບບຊີ້ ໄຟໂຊລາເຊວແບບຊີ້ແຫຼະ ໃນການໄຕ້ໄຟກາງຄ່ຳກາງຄືນ ພີ່ນ້ອງເນາະ. ອັນນີ້ຄືເພິ່ນເວົ້າພາສາບຣູ. ດຽວບ່າວໂນດຈະພາພໍ່ແມ່ພີ່ນ້ອງມາທີ່ບ້ານຕາເປື້ອ ພີ່ນ້ອງເອີຍເນາະ. ບ້ານຕາເປື້ອກໍເປັນໝູ່ບ້ານໜຶ່ງທີ່ວ່າຢູ່ໃນພູດອຍ ເຂດພູດອຍ ເຂດຜາບັງນີ້ແຫຼະພີ່ນ້ອງ. ເປັນເຂດພູສູງພີ່ນ້ອງເອີຍເນາະ. ເຮືອນຊານເຂົາເຈົ້ານີ້ຈະຢູ່ຂ້າງເທິງແບບຊີ້ ຢູ່ສູງ ນ້ຳຈະບໍ່ຖ້ວມເລີຍແຫຼະ ຖ້າວ່າເຮົາຂຶ້ນມາຮອດພີ້ນີ້. ເຮົາມາໃນຊ່ວງນີ້ກໍເປັນຊ່ວງທີ່ວ່າງຽບໆໜ້ອຍໜຶ່ງເນາະ. ຊາວບ້ານເຂົາກໍບໍ່ຢູ່ເຮືອນຢູ່ຊານແດ່ພີ່ນ້ອງ ໄປໄຮ່ໄປສວນທັງໝົດແຫຼະ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. EP ນີ້ບ່າວໂນດໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານຕາເປື້ອເນາະ. ໝູ່ບ້ານຕາເປື້ອນີ້ມີປະມານສອງຫາສາມຄຸ້ມ. ຄຸ້ມນີ້ເປັນຄຸ້ມທຳອິດທີ່ວ່າບ່າວໂນດໄດ້ພາພໍ່ແມ່ພີ່ນ້ອງມາເນາະ. ເປັນໝູ່ບ້ານພູດອຍ ແລະກໍຢູ່ໃນຈຸດສູງພີ່ນ້ອງ ນ້ຳຈະບໍ່ຖ້ວມແນ່ນອນ. ພູເຂົາດ້ານໜ້ານີ້ເປັນພູເຂົາເຂດໝູ່ບ້ານຕາເປື້ອພີ່ນ້ອງເນາະ. ເປັນພູເຂົາທີ່ວ່າຂັ້ນລະຫວ່າງຜາບັງກັບຕົວເມືອງເຊໂປນ ແລ້ວກໍຊິເປັນພູເຂົາຂັ້ນລະຫວ່າງຊາຍແດນລາວຫວຽດນາມກັບລາວເຮົາ ເພາະວ່າຈະເປັນສາຍພູຫຼວງພີ່ນ້ອງ. ເປັນພູເຂົາທີ່ວ່າວິວສວຍສົດງົດງາມພີ່ນ້ອງ ທາງເຂດນີ້ເນາະ. ພູເຂົາເສັ້ນນີ້ຈະໄປຕິດຈອດກັບຜາບັງພຸ້ນແຫຼະພີ່ນ້ອງເນາະ. ເຂົາຈະຮ້ອງວ່າພູລະເຊິນພີ່ນ້ອງເນາະ. ພູໜ່ວຍນີ້ເຂົາຈະຮ້ອງວ່າພູລະເຊິນນະ. ເຮົາມາເສັ້ນທາງເສັ້ນນີ້ ເຮົາກໍຕ້ອງໄດ້ຜ່ານພູລະເຊິນນັ້ນແຫຼະ. ເຮົາຕ້ອງໄດ້ຂ້າມພູລະເຊິນນັ້ນມາກ່ອນພີ່ນ້ອງເນາະ ຈຶ່ງຈະມາຮອດເສັ້ນທາງເສັ້ນນີ້ໄດ້ນະ. ມັນກະມາຊ່ວງນີ້ກະຊິເປັນຊ່ວງທີ່ວ່າງ່າຍແດ່ພີ່ນ້ອງ ມາແບບສະບາຍແດ່. ຖ້າວ່າຖືກຊ່ວງຝົນ ຝົນຕົກລິນແຮງໆ ກະມາບໍ່ໄດ້ ພູລະເຊິນນີ້ ເພາະວ່າເປັນພູທີ່ວ່າສູງ ຖະໜົນຫົນທາງກະເປັນຫົນທາງທີ່ວ່າຊັນ ສູງຊັນພີ່ນ້ອງເອີຍເນາະ. ເອົາ ນີ້ກໍຄືພູລະເຊິນພີ່ນ້ອງເນາະ ເປັນພູທີ່ວ່າສູງ ແລ້ວກະຢຽດຍາວຈົນໄປຮອດຫວຽດນາມພຸ້ນແຫຼະພີ່ນ້ອງເນາະ. ຂ້າງໜ້ານີ້ກະຄືໝູ່ບ້ານຕາເປື້ອພີ່ນ້ອງ. ໝູ່ບ້ານຕາເປື້ອກໍເປັນໝູ່ບ້ານໜຶ່ງທີ່ວ່າຢູ່ຂ້າງໃນເລິກເນາະ. ເປັນໝູ່ບ້ານທີ່ວ່າໃຫຍ່ ມີຫຼາຍໆຄຸ້ມ. ຄຸ້ມນີ້ກໍເປັນຄຸ້ມທຳອິດທີ່ວ່າບ່າວໂນດໄດ້ພາພໍ່ແມ່ພີ່ນ້ອງມາເບິ່ງເນາະ. ເຮົາມາໃນຊ່ວງນີ້ກໍຄືຊ່ວງທີ່ວ່າເຂົາເຈົ້າງຽບແລ້ວພີ່ນ້ອງເອີຍ. ເຂົາເຈົ້າບໍ່ຢູ່ເຮືອນຢູ່ຊານພີ່ນ້ອງເນາະ. ເຮົາມາໃນຊ່ວງນີ້ກໍ ເຂົາກໍໄປໄຮ່ໄປສວນກັນແຫຼະເນາະ. ຊ່ວງນີ້ເຂົາກຳລັງເລີ່ມເລັ່ງເຮັດໄຮ່ເຮັດສວນພີ່ນ້ອງເນາະ. ເພາະວ່າເດືອນ 6 ນີ້ເຂົາກໍເລີ່ມສັກເຂົ້າແລ້ວເນາະ. ເຮືອນຊານຢູ່ທາງເຂດນີ້ນີ້ມີບໍ່ຫຼາຍພີ່ນ້ອງ ມີຢູ່ປະມານຫ້າຫາຫົກຫຼັງຄາເຮືອນເທົ່ານັ້ນ. ຄຸ້ມທຳອິດຂອງບ້ານຕາເປື້ອເນາະ. ຄົນໃນເຂດນີ້ ຫຼືວ່າຜູ້ຄົນໃນເຂດນີ້ນີ້ ເຂົາຈະເຮັດການກະສິກຳເປັນຫຼັກໆເນາະພີ່ນ້ອງ. ນີ້ກໍຄືນີ້ ການລ້ຽງແບ້ ລ້ຽງໄກ່ ລ້ຽງງົວ ລ້ຽງຄວາຍນະ. ບັນຊວນ ບັນຊວນ ແມ່ເອີຍ. ໂອ້ ຈະໂດຍແລ້ວບໍ່? ກິນເຂົ້າ. ນີ້ ເຮືອນຊານເຂົາຂຶ້ນໄປເດີໜ້ອຍໜຶ່ງ. ອັນນີ້ເປັນວາງແຕ່ງຢູ່ຄົວກິນເພິ່ນ ເຕົາໄຟເພິ່ນພີ່ນ້ອງເນາະ. ເຕົາໄຟເພິ່ນ. ກິນເຂົ້າກັບຫຍັງ? ເຊຍບໍ່? ກະລໍ ຂວດ. ໂອ້ ຂຽດ. ກິນເຂົ້າກັບຂຽດ ຕົ້ມຂຽດພີ່ນ້ອງ. ບັນຊວນນີ້ລະ. ນີ້ເຫັນແບບຊີ້ນີ້ ໂຕນີ້ຈະເປັນນ້ຳດື່ມເພິ່ນເດ້ນີ້. ໂງຍເດີກະໂຕນີ້ໂລດເດ້ພີ່ນ້ອງ ບໍ່ໄດ້ຕົ້ມນະ. ຊາວບ້ານເຂົາຈະຍົກກິນເລີຍ. ອັນນີ້ຄືຕຸກນ້ຳດື່ມເພິ່ນ ເປັນຕຸກນ້ຳມັນເຄື່ອງ ຕຸກສັນໄລຕ່າງໆ ເຂົາເອົາໄປລ້າງ ແລ້ວເຂົາກໍເອົາມາໃສ່ນ້ຳດື່ມ. ອີຫຼ້ານີ້ ອີຫຼ້ານີ້ຈະໂດຍເນາະ ຢ້ານ. ອີ່ຫຼ້າ ເອົາໄວ້ຕົ້ມກິນ. ເອົາອີ່ແມ່ ເອົາ ໃຫ້ອີ່ແມ່ກໍໄດ້. ເອົາ ເອົາໄວ້ຕົ້ມ. ມີບໍ່ຫຼາຍພີ່ນ້ອງ ກະໄດ້ຄ່ອຍສະແດກທະຍາຍໃຫ້ກັບພີ່ນ້ອງທາງນີ້ແຫຼະເນາະ ທາງຊົນເຜົ່າເຮົາ. ໄປກ່ອນເດີອີ່ແມ່ເດີ. ໂດຍ. ເອົາ ເຮືອນຊານເພິ່ນຢູ່ທາງເຂດນີ້ນີ້ຈະບໍ່ມີໄຟຟ້າເດີພີ່ນ້ອງ ຈະບໍ່ມີນ້ຳປະປາ ຈະບໍ່ມີສັນຍານໂທລະສັບ. ສະນັ້ນຊາວບ້ານເຂົາເຈົ້າແມ່ນຈະໃຊ້ໄຟໂຊລາເຊວຊະສ່ວນໃຫຍ່. ສາກໂທລະສັບກໍຕ້ອງໃຊ້ໄຟໂຊລາເຊວຄືກັນພີ່ນ້ອງເນາະ. ໄມ້ຢູ່ກ້ອງຕະລ່າງນີ້ ບາງຄົນວ່າ ເພິ່ນເອົາມາໄວ້ຂາຍບໍ່? ບໍ່ແມ່ນເດີພີ່ນ້ອງ ອັນນີ້ຄືເພິ່ນເອົາມາໄວ້ອັນນັ້ນ ເອົາມາໄວ້ເຮັດເຮືອນເພິ່ນເນາະ ເອົາມາໄວ້ເຮັດເຮືອນເຮັດຊານເພິ່ນພີ່ນ້ອງ. ຊາວບ້ານທາງເຂດນີ້ກະໂຮມໄມ້ໄວ້ຫຼາຍປີເຕີບໄດ໋ພີ່ນ້ອງ ຈັ່ງໄດ້ສ່ຳນີ້ 5-6 ປີເນາະ ເຂົາຈຶ່ງໄດ້ໄມ້ສ່ຳນີ້ ແລ້ວເຂົາກໍຈຶ່ງຊິເຮັດເຮືອນໃໝ່. ເຮືອນຊານຢູ່ທາງເຂດນີ້ກໍຈະເປັນເຮືອນຊານທີ່ວ່າເສົາເຮືອນຈະບໍ່ຝັງດິນພີ່ນ້ອງ ຈະເປັນເຮືອນຍຸກໃໝ່ຍຸກເກົ່າກໍຢ່າ ເຂົາຈະບໍ່ຝັງດິນນະ ເຂົາຈະຕັ້ງເອົາ ເຂົາຈະເຮັດເປັນເສົາ ແລ້ວກໍເອົາຫີນຕັ້ງເອົາ ເອົາຫີນຮອງພີ່ນ້ອງເນາະ ໃຫ້ມັນໄດ້ລະດັບ. ຫີນນີ້ກໍມີແຕ່ຫີນມາແຕ່ພູແຕ່ຜາແຫຼະພີ່ນ້ອງເນາະ ຫີນນີ້ກໍມາແຕ່ພູແຕ່ຜາ. ນີ້ ເພິ່ນຈະເອົາຫີນຮອງເອົາແບບຊີ້ ໃຫ້ມັນໄດ້ລະດັບ ເພິ່ນກໍຮອງ. ໜຶ່ງຄືກັນປວກພີ່ນ້ອງ ແຕ່ວ່າບ່າວໂນດກໍບໍ່ຮູ້ຄືກັນວ່າມັນຊິໝັ້ນຄົງບໍ່ເນາະ ຖ້າຖືກພາຍຸສັງຫັ້ນນະພີ່ນ້ອງເນາະ ຖ້າຖືກມື້ໃດລົມພາຍຸແຮງໆມາແລ້ວມັນຊິໝັ້ນຄົງຫຼືບໍ່ ບ່າວໂນດກໍບໍ່ຮູ້ຄືກັນພີ່ນ້ອງໂຕນີ້. ອັນນີ້ຄືແນວຄິດສ້າງເຮືອນຂອງຄົນໃນຊົນເຜົ່າລາວເຮົາ ບໍ່ວ່າຈະເປັນທາງໃຕ້ຫຼືພາກກາງ ເຮົາຈະເຫັນເຮືອນແບບຊີ້ຫຼາຍພີ່ນ້ອງເນາະ ເປັນເຮືອນແບບຊີ້ຫຼາຍ. ຫຼັງໆລົງມານີ້ກໍຊິເປັນອັນນັ້ນພີ່ນ້ອງເນາະ ກໍຊິເປັນພູຜາປ່າໄມ້ເພິ່ນ. ທາງຫຼັງນີ້ກໍຊິເປັນຕະຫຼາດນະ ເວົ້າງ່າຍໆກໍຄືຕະຫຼາດທີ່ວ່າບໍ່ໄດ້ເສຍເງິນເສຍຄຳພີ່ນ້ອງ ສາມາດເຂົ້າໄປເອົາສັດປ່າມາກິນໄດ້ ເປັນກະເລັນກະລອກ ເປັນໄກ່ປ່າພີ່ນ້ອງເອີຍເນາະ ເປັນຂຽດ ເປັນຫອຍ ເປັນກຸ້ງ ເປັນປາ ເປັນປູ ທາງຫຼັງ ຢູ່ທາງຫຼັງນີ້ມີໝົດພີ່ນ້ອງເນາະ ເພາະວ່າມັນຈະຕິດກັບສາຍນ້ຳ ຈະມີສາຍນ້ຳຢູ່ທາງຫຼັງບ້ານເພິ່ນນີ້. ກໍຖືວ່າເປັນໝູ່ບ້ານທີ່ມີຄົບພີ່ນ້ອງ ມີຄົບທັງເລື່ອງການດຳລົງຊີວິດຂອງຊາວບ້ານເຂົາເຈົ້າ. ສ່ວນຫຼາຍຄົນລາວເຮົາຢູ່ທາງເຂດຊົນນະບົດກະຊິເຮັດການກະສິກຳ ບໍ່ວ່າຈະເປັນເໜືອຫາໃຕ້ພີ່ນ້ອງ ຊ່ວງນີ້ກະຊິແມ່ນປູກມັນສຳປະຫຼັງຫັ້ນແຫຼະ ປູກມັນຕົ້ນແດ່ ບາງທ້ອງຖິ່ນກໍປູກກ້ວຍ ກ້ວຍນ້ຳຂາຍນຳ ກ້ວຍນ້ຳ ກ້ວຍນ້ຳວ້ານະພີ່ນ້ອງ ທີ່ຕິດກັບຊາຍແດນລາວຫວຽດນາມນະ ເຂົາຈະປູກຂາຍ ທາງນັ້ນເຂົາຈະໄດ້ຂາຍ ລາຄາດີຢູ່ໄດ໋ພີ່ນ້ອງເອີຍເນາະ ໂລລະ 7-8 ພັນກີບ. ອັນນີ້ຄືອັນນັ້ນພີ່ນ້ອງ ອັນນີ້ຄືໃບຢາສູບ. ເຮົາມາໃນຊ່ວງນີ້ກໍຊິເຫັນຊາວບ້ານເຂົາເຈົ້າເກັບມາຕາກແຫ້ງແບບຊີ້ຫຼາຍ ເຂົາເກັບໄວ້ຂາຍແດ່ ແລ້ວກໍເອົາໄປຕ້ອນພີ່ນ້ອງແດ່ພີ່ນ້ອງເນາະ. ເຂົາຈະອັດເປັນບ້ອງ ອັດໃສ່ບ້ອງ ອັດໃສ່ບ້ອງໄມ້ໄຜ່ ແລ້ວກໍຕາກແຫ້ງໄວ້ ແລ້ວກໍເອົາໄປຂາງໄຟໄວ້ອ່ອນໆ ພີ່ນ້ອງເອີຍເນາະ ແລ້ວກໍຂາຍ ບໍ່ຂາຍກໍໃຫ້ພີ່ນ້ອງ. ຍອມຮັບວ່າເຮືອນຊານເຂົາເຈົ້າຢູ່ທາງເຂດນີ້ເປັນເຮືອນຊານທີ່ວ່າວິວດີ ບັນຍາກາດດີພີ່ນ້ອງ. ຕ່າງແຕ່ວ່າເຮົາມາສວຍໂພດ ດຽວນີ້ປະມານ 8 ໂມງແລ້ວ ບ່າວໂນດມາຮອດໝູ່ບ້ານເພິ່ນເນາະ ກໍເຮັດ ຖ້າວ່າເຮົາມາສວຍຫຼາຍ ເຮົາກໍບໍ່ເຫັນກິດຈະກຳຫຼາຍພີ່ນ້ອງເນາະ. ຈຸດນີ້ກໍຊິເປັນຈຸດທີ່ວ່າຊາວບ້ານເຂົາເຈົ້າຕຳເຂົ້າຢູ່ຫວ່າງນີ້ ຕຳເຂົ້າຢູ່ຫວ່າງນີ້ຍາມເຊົ້າໆ ເພາະວ່າເຂົາຈະບໍ່ມີໄຟຟ້າ. ສະນັ້ນເຂົາຈຶ່ງຕຳເຂົ້າຢູ່ນີ້ພີ່ນ້ອງເນາະ ເປັນຄົກເປັນສາກ ເວລາຕຳແລ້ວເຂົາກໍປະໄວ້ນີ້ແຫຼະ. ຫຼາຍໆຄອບຄົວທີ່ມາຕຳຢູ່ນີ້ໝົດເລີຍເນາະ ເປັນຈຸດທີ່ວ່າເຂົາຕຳເຂົ້າ ຕື່ນເຊົ້າມາເຂົາຕຳເຂົ້າຢູ່ນີ້ ຕອນແລງມາເຂົາຕຳເຂົ້າຢູ່ນີ້ພີ່ນ້ອງ. ຢາກມາຖ່າຍບັນຍາກາດຍາມແລງໆໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຢູ່ເນາະ ບັນຍາກາດຈະດີກວ່ານີ້ນະ. ເບິ່ງເຮືອນຊານເພິ່ນປິ່ນໄປໃສ່ພູເຂົາເລີຍ. ວິວນີ້ ວ້າ ວິວຫຼັກລ້ານອີ່ຫຼີພີ່ນ້ອງ ຢູ່ຫວ່າງນີ້ວິວຫຼັກລ້ານ ຍອມຮັບວ່າບັນຍາກາດດີ ວິວດີ. ຈ່າແກ້ວ ຈ່າແກ້ວເດ້ ຫ້ອງເດັກນ້ອຍກິນຂະໜົມກ່ອນພີ່ນ້ອງເອີຍ. ຕອນບ່າວໂນດມາແຕ່ກີ້ນີ້ຈະມີຮົ້ວ ດຽວນີ້ເພິ່ນເອົາອອກແລ້ວ. ຈ່າແກ້ວບໍ່ອີ່ຫຼ້າ? ຈ່າບໍ່? ຂະໜົມ. ໄວລຸ້ນກິນບໍ່ຂະໜົມ? ບໍ່ກິນເນາະ. ເອີ ໄວລຸ້ນນີ້ບໍ່ກິນ. ເອົ້າ ກິນບໍ່ຂະໜົມ? ໄວລຸ້ນນີ້ອາຍແຫຼະ. ເນັດນີ້ບໍ່ໄດ້ແຫຼະ ໄປໂຫຼດຢູ່ນອກ ເພິ່ນມາຫຼິ້ນ ພີ່ນ້ອງເອີຍ. ໂທລະສັບນີ້ກະ ຮະໂຫຼ ຂອບໃຈແດ່ ເຂົາເຈົ້າອາຍເລີຍ ພີ່ນ້ອງ. ເອົາ ເອົາບໍ່ນີ້ ກົ້ມຫຼິ້ນໂທລະສັບນີ້ ອາຍ. ມາແມ່ລູກ. ຈັບເອົາ ເອີ ເອົາບໍ່? ມາ ອອກມາເອົາ ອອກມາເອົາແມ່. ອາຍນະ ເຂົາອາຍກ້ອງ. ເອົາອີກແລ້ວ ລີ້ອາຍ. ເອົາ ເດັກນ້ອຍທາງເຂດນີ້ເປັນເດັກນ້ອຍທີ່ວ່າໄຮ້ດຽງສາເນາະ ບໍ່ຮູ້ໂລກພາຍນອກ ພີ່ນ້ອງເອີຍເນາະ ເພາະວ່າສັນຍານອິນເຕີເນັດ ຫຼືວ່າຫຼັກໂທລະສັບຫຍັງກໍຍັງບໍ່ທັນໄດ້ມາຮອດມາເຖິງຫັ້ນນະ. ການທີ່ເຂົາຫຼິ້ນໂທລະສັບແບບຊີ້ ຄືເຂົາຫຼິ້ນເກມຊື່ໆ ຫຼືວ່າຟັງເພງຕ່າງໆ ເຂົາຈະໄປໂຫຼດເອົາຢູ່ນອກພຸ້ນ ພີ່ນ້ອງ ເດີນທາງອອກໄປປະມານ 10 ກິໂລ 10 ປາຍກວ່າກິໂລ ເພື່ອຈະໄປຫຼິ້ນເນັດຢູ່ທາງເບື້ອງພຸ້ນ. ເຂົາຫຼິ້ນເນັດຢູ່ພຸ້ນ ແລ້ວເຂົາກໍໂຫຼດເອົາເພງມາຟັງພ້ອມເດີ. ມາເບິ່ງວິວຫຼັງບ້ານເພິ່ນ ພີ່ນ້ອງ ວິວນີ້ບັກງາມໆເລີຍນະ ບ່າວໂນດຍອມຮັບວ່າວິວໝູ່ບ້ານເພິ່ນນີ້ງາມ. ຖ້າວ່າເຮົາມາຖືກຊ່ວງທີ່ວ່າເຂົາເຈົ້າເຮັດໄຮ່ຮຽບຮ້ອຍໝົດ ພີ່ນ້ອງ ມັນແຮ່ງຈະງາມກວ່ານີ້ອີກ. ເຄື່ອງທຳມາຫາກິນຊາວບ້ານເຂົາເຈົ້າກໍຊິເປັນແຫແບບຊີ້ແຫຼະເນາະ ເປັນແຫທີ່ວ່າເຂົາເຈົ້າອັນນັ້ນ ເຂົາເອົາໄປໄຫຼຢູ່ອັນນັ້ນ ພີ່ນ້ອງ ເອົາໄປໄຫຼຢູ່ແມ່ນ້ຳເນາະ ເປັນແຫເປັນມອງແບບຊີ້. ເອີ ເຮືອນຊານເພິ່ນກໍຊິປະມານນີ້. ອັນນີ້ໜ້າຈະເປັນເຮືອນຄົວ ພີ່ນ້ອງເນາະ ອາດຈະເປັນເຮືອນຄົວ ແຕ່ງຢູ່ຄົວກິນແດ່ ແລ້ວກະນອນຢູ່ນີ້ແດ່ ພີ່ນ້ອງເອີຍເນາະ. ສ່ວນຫຼາຍເພິ່ນກໍໃຊ້ໄຟໂຊລາເຊວແບບຊີ້ເດ້ ເປັນແຜງແບບຊີ້ ໃຕ້ໃນຍາມກາງຄ່ຳກາງຄືນ. ແຕ່ກໍເມື່ອກ່ອນນີ້ ທາງນີ້ຈະບໍ່ມີໂຊລາເຊວເລີຍ ພີ່ນ້ອງ ຈະມີແຕ່ອັນນັ້ນ ຈະມີແຕ່ໄຟຕະກຽງເນາະ ສ່ວນຫຼາຍຈະເປັນໄຟຕະກຽງ ຊື້ນ້ຳມັນມາເຮັດເອົາ. ແຕ່ວ່າມາໃນປັດຈຸບັນນີ້ກໍຖືວ່າພັດທະນາໄປຫຼາຍເຕີບແລ້ວແຫຼະ ພີ່ນ້ອງ ໄຟຟ້າກໍຊິມາຮອດມາເຖິງເນາະ. ອັນນີ້ຄືວິວໜ້າບ້ານເພິ່ນ ບັກງາມໆເລີຍ ພີ່ນ້ອງເອີຍ ວິວໜ້າບ້ານນີ້ງາມອີ່ຫຼີໃດເນາະ. ລຸ່ມໆລົງໄປກໍຊິເປັນຫວ່າງອາບນ້ຳຂອງຊາວບ້ານເຂົາເຈົ້າ. ແມ່ນ້ຳນັ້ນຈະໄຫຼໄປໃສ່ເຊບັງຫຽງ ແຖວບ້ານນາ ພີ່ນ້ອງເນາະ. ທາງນີ້ກໍຟັງເພງໄທນຳ ກໍຈະຟັງເພງຫວຽດແດ່ ພີ່ນ້ອງເອີຍເນາະ. ໂອ້ ບັນຍາກາດດີຂະໜາດເລີຍ. ສັດລ້ຽງເພິ່ນກໍລ້ຽງແບບຊີ້ແຫຼະ ພີ່ນ້ອງເນາະ ລ້ຽງຕາມເຮືອນຕາມຊານແບບຊີ້ແຫຼະ ປ່ອຍໄປແບບນີ້ເລີຍ ຕາມທຳມະຊາດ ພີ່ນ້ອງ. ເພິ່ນຈະບໍ່ມີຂັງໄວ້ ໃນຊ່ວງຈະບໍ່ໄດ້ຂັງໄວ້ນະ ຈະປ່ອຍປະໄປແບບນີ້ນະ. ຖ້າວ່າຖືກຊ່ວງທີ່ວ່າເຂົາເຈົ້າສັກເຂົ້າໄຮ່ ເຂົາຕ້ອງໄດ້ຂັງໄວ້ ມັດໄວ້ທັງໝົດເລີຍ ຈົນພຸ້ນແຫຼະ ຈົນວິດເຂົາເຮັດໄຮ່ເຮັດສວນແລ້ວພຸ້ນແຫຼະ ພີ່ນ້ອງເອີຍເນາະ ຈົນເຂົາເກັບກ່ຽວແລ້ວພຸ້ນແຫຼະ ເຂົາຈຶ່ງປ່ອຍບາດນີ້. ໂອ້ ວິວທິວທັດ ເຮົາແນມມາເບິ່ງວິວຫວ່າງເບື້ອງນີ້ແຮ່ງງາມ ພີ່ນ້ອງເອີຍເນາະ. ເຮືອນຊານມັນເປັນເຮືອນຊານແບບເດີມໆນະ ເຮືອນຊານແບບເດີມໆ ແຕ່ວິວທິວທັດເຮືອນຊານເພິ່ນນີ້ ປາໂທ້ ທາງຫຼັງໄປຈະເປັນພູເຂົາເລີຍ ງາມ ພີ່ນ້ອງເອີຍເນາະ. ໂອ້ ບ້ານຊວນແມ່ເອີຍ ໂອ້ຍ ຢູ່ຜູ້ດຽວ. ເອົາໝີ່ໄປຕົ້ມມາແມ່ເອີຍ ເອົາ. ເຖົ້າແລ້ວ ຢູ່ຜູ້ດຽວແລ້ວນີ້. ເອົາໄວ້ຕົ້ມກິນເດີ. ອັນນີ້ຄືເພິ່ນເວົ້າພາສາບຣູ ພາສາຕຣີເດີພີ່ນ້ອງ ບ່າວໂນດອາດຈະບໍ່ເຂົ້າໃຈນະ ອາດຈະບໍ່ໄດ້ແປ. ແມ່ເພິ່ນນີ້ເຖົ້າແລ້ວເນາະ ໄປໃສບໍ່ໄດ້ແລ້ວ ຢູ່ເຮືອນຢູ່ຊານແຫຼະ. ບ່າວໂນດກໍບໍ່ມີຫຍັງແບ່ງປັນເພິ່ນ ກໍມີແຕ່ໝີ່ນະໃຫ້ເພິ່ນ. ແນມບໍ່ເຫັນແລ້ວເນາະແມ່ເນາະ ຕາບໍ່ຢາກເຫັນຮຸ່ງແລ້ວເພິ່ນວ່າ ຫູກໍບໍ່ຢາກໄດ້ຍິນ ພີ່ນ້ອງເອີຍເນາະ. ກອນຕະເບີນ ເຈົ້າຕະເບີນ. ໂອ້ ລູກຫຼານບໍ່ມີ. ລູກຫຼານເພິ່ນນີ້ບໍ່ມີ ເພິ່ນວ່າຕະເບີນ ຕະເບີນນີ້ບໍ່ມີ. ຊິງອອນກໍມາໃນໂດຍ. ໂອ້ ຈ້າ ເດຕະໜຶ່ງ ເພິ່ນວ່າບາງມື້ກະ ບາງເຮີມໜຶ່ງ ຕາມຄວາມບ່າວໂນດເຂົ້າໃຈໜ້ອຍໜຶ່ງ ບາງມື້ກໍບໍ່ໄດ້ກິນເຂົ້າພີ່ນ້ອງເນາະ ຖ້າວ່າບໍ່ໄດ້ໄປໄຮ່ ບໍ່ໄດ້ໄປເຮັດ ບໍ່ໄດ້ໄປໄຮ່ ບໍ່ໄດ້ໄປອອກໄປຫາກິນກໍບໍ່ໄດ້ກິນເພິ່ນວ່າ. ເອົາແມ່ເອີຍ ເຮົາກໍບໍ່ມີຫຍັງອັນນັ້ນໃດ ບໍ່ມີຫຍັງມາໃຫ້ເພິ່ນພີ່ນ້ອງເນາະ. ບາງເທື່ອກໍກິນໜໍ່ໄມ້ເພິ່ນວ່າ ຕະອາບັງເພິ່ນວ່າ. ສ່ວນຫຼາຍກໍເປັນອາບັງກັບບັດນີ້ແຫຼະ ທີ່ວ່າເພິ່ນກິນນະ ເປັນອາຫານຫຼັກໆຂອງເພິ່ນ. ເດເປົາໜຶ່ງ ເອົາໃນໝູ່ບ່ອນໃນ. ໂອ້ ບ່າວໂນດບໍ່ເຂົ້າໃຈເລີຍພີ່ນ້ອງ ຢູ່ໃນຊານນີ້. ເອົາ ອີ່ແມ່ເອີຍ ສູ້ໆເດີ ເພິ່ນ ນອນ ໂດຍ ບໍ່ໄດ້ໄປໃສ ບໍ່ມີແຮງໄປ ເພິ່ນວ່າ ເພິ່ນນອນຢູ່ໃນເຮືອນໃນຊານນີ້ ເພິ່ນວ່າ. ຊ່ວງນີ້ກໍອາຍຸແກ່ແລ້ວ ໄປບໍ່ໄດ້ແລ້ວເນາະແມ່ເນາະ ຕາກໍບໍ່ເຫັນຮຸ່ງ. ເອົາ ອັນນີ້ຄືຄົນແກ່ຊະລາ ຄືວ່າຄົນອາຍຸສູງ ຜູ້ອາຍຸສູງຢູ່ໃນເຂດຊົນນະບົດລາວເຮົາພີ່ນ້ອງເອີຍເນາະ ທີ່ວ່າບໍ່ມີລູກບໍ່ມີຫຼານເບິ່ງແຍງ ກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ. ຢູ່ບ້ານເຮົານີ້ຈະບໍ່ມີບ້ານພັກຄົນຊະລາເດີພີ່ນ້ອງເນາະ ຈະບໍ່ມີນະ. ຄັນແມ່ນຢູ່ກໍຢູ່ຕາມຮົ້ວຕາມສວນ ໄປໃສຢູ່ຄົນດຽວໄປ ມີແຕ່ຄົນເຮືອນໃກ້ນີ້ແຫຼະ ເບິ່ງແຍງກັນ. ເອົາ ອີ່ແມ່ຂອບໃຈເດີແມ່ເດີ ໄປກ່ອນ. ຄົນໃກ້ໆກັນນີ້ແຫຼະເບິ່ງແຍງລາວພີ່ນ້ອງເອີຍ. ໂດຍ ໂດຍ ບ້ານຊວນ ບ້ານຊວນ ໝູ່ບ້ານເຂົາເຈົ້າເປັນໝູ່ບ້ານທີ່ວ່າບັນຍາກາດດີພີ່ນ້ອງ ບັນຍາກາດດີ. ເຂົາເຈົ້າໃສ່ໄຟໂຊລາເຊວແບບຊີ້ເລີຍ ໃນການໄຕ້ໄຟກາງຄ່ຳກາງຄືນພີ່ນ້ອງເນາະ. ເປີດເພງຕ່າງໆ ກໍຊື້ໝໍ້ຍົກມາໃສ່ ຫຼືວ່າຊື້ໝໍ້ໄຟໃຫຍ່ໆມາໃສ່ ແລ້ວກໍສາກມັນເຕັມໆ ແລ້ວກໍໃສ່ໝໍ້ຍົກເຂົ້າໄປ ແລ້ວກໍເປີດເພງພີ່ນ້ອງເອີຍເນາະ. ບັນຍາກາດດີບໍ່ພີ່ນ້ອງ ເຮືອນຊານເພິ່ນ. ເຮົາຫຍັບຂຶ້ນໄປນະ ໂອ້ ແຮ່ງບັນຍາກາດດີເລີຍພີ່ນ້ອງເອີຍເນາະ. ຢູ່ທ່າມກາງພູເຂົາ. ປາໂຕ ເຮົາຂຶ້ນມາຂ້າງເທິງທີ່ເພິ່ນແຮ່ງເຫັນງາມຄັກພີ່ນ້ອງເນາະ. ວິວທິວທັດທຳມະຊາດໝູ່ບ້ານເພິ່ນ ມາເບິ່ງກໍມາເບິ່ງຊ່ວງນີ້ແຫຼະພີ່ນ້ອງເນາະ. ໂອ້ ບັກງາມໆເລີຍ 360 ອົງສາ ຢູ່ໃນທ່າມກາງຂຸນເຂົາພີ່ນ້ອງ. ງາມອີ່ຫຼີພີ່ນ້ອງ ບັນຍາກາດບັກດີໆເລີຍນະ ບັນຍາກາດບັກດີໆເລີຍ. ວິວທິວທັດທຳມະຊາດພີ່ນ້ອງເນາະ ຢູ່ທ່າມກາງຂຸນເຂົາ. ໝູ່ບ້ານນີ້ເປັນໝູ່ບ້ານໜຶ່ງທີ່ວ່າບັນຍາກາດດີເດ້ພີ່ນ້ອງ. ເຮົາຂຶ້ນມາໃນມຸມສູງແຮ່ງງາມເລີຍ. ຖ້າວ່າເຮົາມາຊ່ວງລະດູຝົນພີ່ນ້ອງ ແຮ່ງງາມກວ່ານີ້ອີກເນາະ. ມັນຈະຂຽວໄປທັງໝົດໝູ່ບ້ານເລີຍພີ່ນ້ອງເອີຍເນາະ ຖ້າວ່າເຮົາມາຖືກຊ່ວງລະດູຝົນ. ໂອ້ ວິວ 360 ອົງສາ ມັກງາມໆເລີຍ. ຢາກໃຫ້ພໍ່ແມ່ພີ່ນ້ອງມາເຫັນດ້ວຍຕົວຈິງເນາະ. ໃຜມັກທ່ຽວທຳມະຊາດ ມັກທ່ຽວຊົນນະບົດແບບຊີ້ນີ້ ໂອ້ ຢາກເຂົ້າມາຂະໜາດພີ່ນ້ອງ. ແຕ່ວ່າເສຍຢ່າງດຽວກໍຄືເພິ່ນເປັນເຂດທີ່ວ່າຍັງບໍ່ທັນເປີດຮັບນັກທ່ອງທ່ຽວເຂົ້າມາຫຼິ້ນມາທ່ຽວເດີພີ່ນ້ອງເນາະ. ອັນນີ້ເປັນຄວາມຈິງເດ້ພີ່ນ້ອງ ບ່າວໂນດບໍ່ໄດ້ຕົວະນະ ອັນນີ້ເປັນຄວາມຈິງ. ເພິ່ນຍັງບໍ່ທັນໄດ້ເປີດໃຫ້ນັກທ່ອງທ່ຽວເຂົ້າມາຫຼິ້ນມາທ່ຽວພີ່ນ້ອງເນາະ. ເຂດນີ້ນີ້ຈະເປັນເຂດພູດອຍ ແລ້ວກໍເປັນເຂດຊາຍແດນລາວຫວຽດນາມ. ຄົນທີ່ເຂົ້າມາໄດ້ ຄືບ່າວໂນດເຂົ້າມານີ້ ບ່າວໂນດຕ້ອງໄດ້ຮູ້ຈັກຄົນຢູ່ຂ້າງໃນເພິ່ນ. ແລ້ວເປັນເຂດທີ່ວ່າ ຖ້າວ່າເຮົາມາຄົນດຽວແດ່ ກໍຊິອັນຕະລາຍແດ່ໄດ໋ພີ່ນ້ອງເອີຍເນາະ. ຕ້ອງລະມັດລະວັງ ຖ້າເຂົ້າມາໃນເຂດນີ້ພີ່ນ້ອງເອີຍເນາະ ມັນກໍອັນຕະລາຍ. ເຮົາກໍບໍ່ຮູ້ວ່າໃນຖະໜົນຫົນທາງມັນຈະເກີດຫຍັງຂຶ້ນຫັ້ນນະພີ່ນ້ອງເນາະ. ການເດີນທາງແຕ່ລະຄັ້ງກໍຊິປະມານນີ້. ຖ້າວ່າບ່າວໂນດເດີນທາງຄົນດຽວ ບ່າວໂນດກໍຕ້ອງລະວັງ ຕ້ອງໄດ້ລະວັງ ຖ້າວ່າເຮົາເຂົ້າມາໃນເຂດຊົນນະບົດຂ້າງໃນເລິກແບບຊີ້ພີ່ນ້ອງເອີຍເນາະ. ອ້າວ ນີ້ຄືໝູ່ບ້ານຕາເປືອພີ່ນ້ອງ ເປັນໝູ່ບ້ານຄຸ້ມທຳອິດເນາະ ຂອງໝູ່ບ້ານຕາເປືອພີ່ນ້ອງ. ເປັນໝູ່ບ້ານທີ່ວ່າງາມ ຢູ່ທ່າມກາງຂຸນເຂົາແບບນີ້ 360 ອົງສາ ກໍຄືຂຸນເຂົາ ແລະ ປ່າໄມ້ພີ່ນ້ອງເອີຍເນາະ. ເອົາ ດຽວເດີນທາງກັນຕໍ່ພີ່ນ້ອງ.